ກິນແຄວຊຽມຫຼາຍ ແລ້ວກັງວົນວ່າແຄວຊຽມເຫຼົ່ານັ້ນຈະຕົກຄ້າງທີ່ໄຂ່ຫຼັງ ທີ່ເສັ້ນເລືອດ ຈົນກາຍເປັນໝາກໄຂ່ຫຼັງ ຫຼື ເສັ້ນເລືອດແຂງ. ເຮົາເຊື່ອວ່າກິນແຄວຊຽມຫຼາຍໆ ກະດູກກໍຈະແຂງແຮງ. ແຕ່ເຈົ້າຮູ້ບໍ່? ການເພີ່ມແຕ່ແຄວຊຽມເຂົ້າໄປໂດຍບໍ່ສົນໃຈຄໍລາເຈນ ແລະ ວິຕາມິນເສີມ ເຈົ້າກຳລັງສ່ຽງ. ການທີ່ແຄວຊຽມຈະເຂົ້າສູ່ກະດູກໄດ້ຢ່າງມີປະສິດທິພາບ ແລະ ປອດໄພ, ມັນຕ້ອງການໂຄງສ້າງ ແລະ ຕົວຊ່ວຍໃນການຂົນສົ່ງທີ່ສົມບູນ. ຄໍລາເຈນຄືໂຄງສ້າງຕາໜ່າງເຫຼັກຂອງກະດູກ ທີ່ຊ່ວຍໃຫ້ແຄວຊຽມສາມາດຈັບຍຶດໄດ້ຢ່າງໝັ້ນຄົງ. ຖ້າກະດູກເຈົ້າບໍ່ມີຕາໜ່າງທີ່ດີ, ແຄວຊຽມກໍອາດຕົກຄ້າງ ແລະ ໄຫຼໄປບ່ອນອື່ນ. ເມື່ອແຄວຊຽມຕົກຄ້າງໃນເສັ້ນເລືອດ, ມັນເຮັດໃຫ້ເສັ້ນເລືອດແຂງຕົວ, ສ່ຽງຕໍ່ພະຍາດຫົວໃຈ ແລະ ເສັ້ນເລືອດຕີບ. ການມີຄໍລາເຈນທີ່ແຂງແຮງຈຶ່ງຫຼຸດຄວາມສ່ຽງທີ່ແຄວຊຽມຈະໄປປະສົມໃນຈຸດທີ່ບໍ່ຕ້ອງການ. ດັ່ງນັ້ນ, ການບຳລຸງກະດູກທີ່ຖືກວິທີ ຄືການໃຫ້ແຄວຊຽມຄູ່ກັບຄໍລາເຈນ ເພື່ອໃຫ້ກະດູກມີທັງຄວາມແຂງແຮງ ແລະ ຄວາມຍືດຫຍຸ້ນໃນເວລາດຽວກັນ. ເຊົາກັງວົນເລື່ອງການກິນແຄວຊຽມແລ້ວຈະຕົກຄ້າງໄດ້ແລ້ວ ຖ້າເຈົ້າເລືອກສູດທີ່ມີຄໍລາເຈນເປັນສ່ວນປະກອບຫຼັກເພື່ອໂຄງສ້າງກະດູກທີ່ສົມບູນຂອງເຈົ້າເອງ.